ສະບາຍດີ FC ທຸກຄົນ, ມື້ນີ້ຊ່າງຕອງກະຊິມາ ພາມາເບິ່ງອັນ ອາການຂັດຂ້ອງຂອງໄມ້ດັດ 18 ໄມ້ດັດ 18 ອາການຂອງມັນ, ແຕ່ວ່າເຮົາຊິຍົກບອດໂຕນີ້ໃຫ້ໃໝ່ໃຫ້ລູກຄ້າເນາະ. ເພາະວ່າອາການຂອງມັນ ມັນຂຶ້ນໄຟຮຸ່ງແບບນີ້ ແຕ່ວ່າເຊື່ອມຕໍ່ໄດ້ໝົດ ເຊື່ອມຕໍ່ໄດ້ເນາະ ປັບຫຍັງໄດ້ ແຕ່ວ່າອາການຂອງມັນນີ້ຈະຫຼຸດ ແລ້ວກະໄຟຂຶ້ນເຕັມໜ້າຈໍ ແຕ່ວ່າທີ່ປັບຂອງມັນນີ້ບໍ່ທັນໄດ້ຂຶ້ນຈາກນັ້ນ ແຕ່ມັນຂຶ້ນແມ່ນອາການບອດໂຕນີ້ເສຍ. ຄລິບໂຕນີ້ເຮົາຈະໄດ້ຍົກເບິດຄລິບໂຕນີ້ໃສ່ ຄລິບໂຕນີ້ ໂຕນີ້ຂອງ Wi-Fi ໂຕນີ້ປະມວນຜົນຂອງມັນ CPU ຂອງມັນເນາະ. ໄປເຮົາປ່ຽນບອດໃໝ່ແລ້ວ ເຮົາກໍມາທົດລອງເບິ່ງເນາະ.